ສະບາຍດີທຸກຄົນ, ມື້ນີ້ຊິມານຳສະເໜີເມນູເຂົ້າຕົ້ມຕັດບ້ານເຮົາ. ພໍດີຫຼັງເລີກງານ ເຮົາໄດ້ເຂົ້າຕົ້ມມັດເພິ່ນໃຫ້ມາ, ເຮົາກໍເລີຍຄິດຢາກເຂົ້າຕົ້ມຕັດບ້ານເຮົາ. ເຫິງແລ້ວເນາະບໍ່ໄດ້ກິນ, ກໍເລີຍພາກັນໄປຕະຫຼາດເພື່ອທີ່ໄປຊື້ໝາກພ້າວ. ຈັກເຂົາເອີ້ນໝາກພ້າວຫຍັງ, ເອົາທີ່ມັນແກ່ແລ້ວຫັ້ນນາ ທີ່ເພິ່ນເຮັດນ້ຳກະທິນະ. ມາຮອດຫ້ອງແລ້ວ ເຮົາຜ່າໝາກພ້າວແລ້ວ ເຮົາກໍຊິມາຂູດເລີຍ. ຂູດໄປເລື້ອຍໆ ກໍຍາກໜ້ອຍໜຶ່ງ, ເຮົາບໍ່ມີແນວຂູດເນາະ, ເຮົາໃຊ້ບ່ວງຂູດເອົາ. ຂູດໄດ້ພໍປະມານ ແລ້ວເຮົາກໍຊິມາເທໃສ່ເຂົ້າຕົ້ມມັດທີ່ເຮົາຕຽມໄວ້ເລີຍ. ຂູດໄປບົນໄປ ໂອ້ ມັນຄືຍາກແທ້. ພໍຂູດແລ້ວ ບາດນີ້ເຮົາຊິມາຕັດເຂົ້າຕົ້ມຕັດຂອງເຮົາໄດ໋. ວິທີຕັດຂອງເຮົາກໍໃຊ້ຕອກທີ່ມັດເຂົ້າຕົ້ມມັດນັ້ນເລີຍ. ນີ້ຕັດຄົນດຽວບໍ່ຖະໜັດ ຕ້ອງມີສອງຄົນເນາະ, ຄົນໜຶ່ງຈັບ ແລະ ຄົນໜຶ່ງຕັດ. ໃຊ້ມືແບບນີ້ເລີຍ, ມືເຮົາລ້າງແລ້ວໄດ໋ເດີ. ເຮົາກິນເອງບໍ່ເປັນຫຍັງດອກເນາະ, ບໍ່ໄດ້ເຮັດຂາຍ. ເຮົາຕັດໄປ ເຮົາກໍຊາວໄປເນາະ, ເຮົາກໍກິນໄປນຳ. ແລ້ວບໍ່ໄດ້ກິນກໍຄືວ່າແຊບອີ່ຫຼີພີ່ນ້ອງ. ພໍເຮົາຕັດແລ້ວ ເຮົາກໍຊິເອົານ້ຳຕານມາໃສ່ໄດ໋ບາດນີ້, ເພີ່ມຄວາມຫວານແດ່ຈັກໜ່ອຍ. ເທນ້ຳຕານລົງໄປແລ້ວ ເຮົາກໍຊິມາຂະລົນຂະລົນຊາວຊີ້ເລີຍພີ່ນ້ອງ. ຄວາມແຊບຄວາມນົວມັນກໍຢູ່ນີ້ແຫຼະ.